ດີທຸກຄົນ, ມື້ນີ້ຊິພາທຸກຄົນອອກງານເດີ. ມື້ນີ້ມີງານດອງ ງານແຕ່ງຫັ້ນແຫຼະທຸກຄົນ ຢູ່ບ້ານເຮົານີ້ແຫຼະ. ມື້ນີ້ເຮົາກໍມາກັບສາວໆ ມື້ນີ້ມຸດເດີ ໂຄມບັກໜໍ່ເພິ່ນກໍມາຮ້ອງເພງ ແລ້ວກໍເຮີ້ຍ ຄັ້ງແລກໃນຊີວິດພີ່ນ້ອງ ມີງານຢູ່ບ້ານເຈົ້າຂອງ. ທີ່ເຫຼືອຢູ່ໝ່ອງອື່ນແມ່ນບໍ່? ອື່ນເບິດ ໄປທົ່ວເບິດແລ້ວ. ປະເທດລາວນີ້ເກືອບ ມີແຕ່ພາກເໜືອບໍ່ທັນໄປ ແຕ່ວ່າບໍ່ເຄີຍມີບ້ານເຈົ້າຂອງ ຄັ້ງແລກ. ໄປ ໄປ ບັດນີ້ເຂົ້າງານກັນທຸກຄົນ ບັດນີ້ ຕຽມພ້ອມ ຕຽມພ້ອມ. ປ້າ ມີແຕ່ຜູ້ສາວມື້ນີ້ທຸກຄົນ. ດຽວຊິຖ່າຍພາບບັນຍາກາດງານດອງມາໃຫ້ພີ່ນ້ອງທຸກຄົນເບິ່ງເດີ. ປ້າ ມີແຕ່ຄົນງາມໆມື້ນີ້ເຮີ້ຍ. ສາວ ສາວນ້ຳຫວານຄືມາງາມເລີຍເຮີ້ຍ. ດຽວນີ້ແຮງງາມກວ່າໝູ່ເລີຍມື້ນີ້ນະ. ລາສີຄົນໂສດ. ອ້າວ ໂສດອີກແລ້ວມິງ. ໂສດເລີຍ ໂສດອີ່ຫຼີ. ປະຕູນຳພາກັນເລີຍປະຕູ. ຄືບໍ່ມາຍາກທາງນີ້ນີ້. ໄປຊ່ອຍດອງເຂົາເຈົ້າກ່ອນປະ ໄປຊ່ອຍດອງເຂົາເຈົ້າກ່ອນ. ຊ່ອຍແລ້ວບໍ່? ປະ ໄປຊ່ອຍດອງເຂົາເຈົ້າກ່ອນ. ນີ້ທຸກຄົນ 200,000 ຊ່ອຍ ເດ ຢູ່ນີ້ ຢູ່ນີ້ແຫຼະ ບ່ອນຈົດນະກໍມີ. ຄ່ອຍໆໄປເລື້ອຍໆ ເອົາປະທານ ອັນນີ້ເປັນປະເພນີ ເອົ້າ ຊົນກັນ ຊົນກັນ ອ່ະ ຊົນກັນ ຊົນກັນ ເພິ່ນໃຫ້ຊົນ. ອັນນີ້ກຳລັງໄລຟ໌ສົດຢູ່ ບັກຊຽງຫຼຸດແລ້ວນີ້. ຊ່ວຍກັນອອກມາ ຫາກິນເປັນຖິ່ນເປັນທາງ ສອງແນວທີ່ຈະເຮືອນມາ ເມຍ ສະຫງ່າ ໃສ່ເສື້ອງາມ ຂອງອ້າຍເຂົາ ເປັນທອງເປັນທ່ຽວເລື້ອຍໄປ ຂອງຫາດ້ວຍຄວາມແຈ່ມໃສ ສະຫງ່າຊຽງເມີກຳລັງຮ້ອງ ວ້າ ຮ້ອນທ້ອງວາບໆເລີຍ. ຮັກດຽວໃຈດຽວເທົ່ານັ້ນ ສະຫວັນຈຶ່ງມີຕາປານີ ເຈົ້າບ່າວແລະເຈົ້າສາວ ເປັນຜູ້ດຽວເມຍດຽວເດີ ເປັນຜູ້ຮັກເມຍມີ ທາງນັ້ນກໍມີ. ໄປນັ່ງທາງໃດເຮົາ? ນີ້ນະ ນັ່ງໃນແຖວໃກ້ໆນີ້ ໄດ້ຫາໂຕະນະ ໂຕະນຳພັດສີແດງເນາະ. ໄປ ເຂົ້າໄປທາງໃນ ໄປກິນເຂົ້າແລ້ວຈັ່ງອອກມາ. ເຈົ້າກໍໄດ້ເຫັນເຈົ້າບ່າວເຈົ້າສາວ ທາງງານ ໄປທາງຫຼັງ ເຈົ້ານັ້ນອອກມາໂຊຕົວ ກຳລັງເຮັດພິທີຢູ່. ເຈົ້າ ເອົາ ຕອນນີ້ ໄປ ທາງນັກຮ້ອງຍິງເຮົາກໍມາຮອດແລ້ວ ທາງນ້ອງມຸດເດີ ໂຄກໜໍ່ ຕົວເຮົາໃຊ້ພີ່ນ້ອງບ້ານເຮົາມື້ນີ້ 3 ປີມານີ້ ແມ່ນ ປໍໂຕ ໄປແຕ່ທາງອື່ນ ມາບ້ານເຈົ້າຂອງແລ້ວຂາກໍຢາກສັ່ນນະ. ຜູ້ໃດເຄີຍໄດ້ຟັງສາວດົງໂດກ ບໍ່ທຳມະດາ. ເອົາຄຳເກົ່າມາເລົ່າຄືນ ເພງເກົ່າມາເລົ່າຄືນ. ອ່ະ ມອບໃຫ້ເລີຍເນາະ ສາວດົງໂດກ ຜົນງານເພງທາງລຸງບຸນເກີດ ໜູມ່ວງ ພຸ້ນລະເນາະ. ຍັງໄດ້ຄຽງຄູ່ນາງໂລຈະນາ ເຫຼືອຄົນຈັ່ງອ້າຍ ນ້ອງບໍ່ໝາຍໃນສາຍຕາ ໂປດນ້ອງຈົ່ງກະລຸນາ ຮັກບ່າວໄທໃຕ້ໃຈເດເດ. ສາວດົງໂດກ ນັບວ່າໂຊກໃຫ້ຫຼາຍເດ ຫາກນ້ອງບໍ່ຕົກລົງ ໂອເຄ ອ້າຍບ່າວປາກເຊຕ້ອງເປັນບ້າ. ສິດ ເວດ ກຽງໄຊ ເພິ່ນຂໍມາເພງນີ້ ສາວດົງໂດກ ບໍ່ທຳມະດາ. ຟ້າບໍ່ຜ່າ ແຕ່ນິທານທ້າວກຳພາ ຍັງໄດ້ແກ່ນຄູ່ນາງໂລຈະນາ ຫຼືຄົນຈະງາມ ເປີດເບິ່ງເດີ ຊິຈ້າງສະຫງ່າຊຽງໝອຍມາອີກ. ແຂກກໍທະຍອຍມາເລື້ອຍໆ ທຸກຄົນ ເພາະວ່າເພິ່ນລ້ຽງແຂກ 11 ໂມງເນາະ ຫຼືວ່າທ່ຽງນັ້ນເອງ. ບໍ່ຖືກເລກກໍຂໍໃຫ້ໄດ້ເຂົ້າຫຼາຍໆກໍພໍ ບ້ານເຮົານະ ຕົວນັ້ນມັນຕາຍໂຕຢູ່ແລ້ວ ເຂົ້າເຕັມເລົ້າເຕັມເງຍພຸ້ນນະ ເພາະວ່າຫອຍແດງມັນກໍເລີ່ມເບິດໄປເບິດໄປແລ້ວ ນົກເກັດຫອຍມັນກິນເບິດລະ ຫອຍແດງກໍໄດ້ ເງີຍຄໍຂຶ້ນມາກໍບໍ່ໄດ້ ໄດ້ແຕ່ອ້າປາກແງບຂຶ້ນມາ ນົກເກັດຫອຍມັນຍ່ອງເຈົ້າໂລດ ທຸກມື້ນີ້ ເອົ້າ ໃຫ້ນັກຮ້ອງຍິງບໍ່ຂຶ້ນມາບາດນີ້. ຄົນທີ່ໂຄສົກເຮົາກໍຖືວ່າຫຼໍ່ເອົາການຢູ່ໄດ໋ມື້ນີ້ໄດ໋. ນັ້ນແຫຼະ. ມາປະຊັນກັນເບິ່ງມື້ນີ້. ແມ່ນ ເຮົາກິນບໍ່ເບິດດອກເຂົ້ານະ ເບິດນີ້ນະ ເກັບມາ ເກັບມາ ເອື້ອຍຊິເອົາໄປ. ຮັລໂຫຼ ເອົາເຂົ້າໄປໄວ້ກ່ອນ. ກໍຖືວ່າເມື່ອກີ້ນີ້ຜ່ານໄປເນາະ ສິລະປິນນັກຮ້ອງແຫ່ງຊາດ ລະດັບຊາດເນາະພີ່ນ້ອງ ມີບ່າວສະຫງ່າ ແລະກະບ່າວຊຽງເໝີ ຜ່ານໄປສອງຜົນງານເພງແຊບໆເນາະ ເປັນສຸພາບບຸລຸດ ບັດນີ້ສາວສຸພາບສະຕີເນາະ ມາປະກອບສ່ວນສຽງເພງ ໃຫ້ພີ່ນ້ອງເຮົາ ບັນດາເພື່ອນບັນດາທ່ານນະ ທີ່ທາງເຈົ້າພາບເຮົາໄດ້ເປັນເກຍດເຊີນມາ ມື້ນີ້ກໍຖືວ່າມາໜ້າຫຼາຍຕາ. ມື້ວານນີ້ຊ້ອມ ຢູ່ບ້ານເຮືອນມາແຕ່ດົງໜ້າກໍມາເດີພີ່ນ້ອງເດີ ອາບນ້ຳອາບທ່າ ທາແປ້ງແຕ່ງໂຕ ມາທາງເຈົ້າພາບ ມື້ນີ້ຖືວ່າ ແຕ່ໂມງທັງເຄື່ອງສຽງ ຕິດຕໍ່ໄດ້ເດີທຸກຄົນ ຜູ້ໃດສົນໃຈຕິດຕໍ່ງານ ງານດອງງານ ແລະກະໄດ້ມ່ວນໄດ້ຊື່ນເນາະ ລຳວົງສາມັກຄີມື້ນີ້ ເອົາກັນຈົນທັງໂປ່ງຈັກຢາເນາະພີ່ນ້ອງເນາະ. ປັດຈຸບັນນີ້ກໍຄືຊິບໍ່ທັນໄດ້ກ່ຽວເຂົ້າດອກ. ແຊບບໍ່ເຈ້? ກໍຖືວ່າຜ່ານໄປໜຶ່ງຜົນງານເພງເນາະ ຈາກຫຼານສາວ ແມ່ນຫຍັງ ມຸດບໍ່? ຮະ ແມ່ນເນາະ ຫຼານສາວ ມຸດໂກບັກດໍ ໂຄສົກເດ້ຊະເນາະ ໂຄສົກຫົງຄຳ ພີ່ນ້ອງຄົນເກືອບຫຼໍ່ເນາະ ຮັບໃຊ້ຢູ່ງານເດືອນສາມ ສອງຄືນ ສາມຄືນເນາະ ໄປຈັ່ງໃດພໍ້ແຕ່ໃໝ່ ເທື່ອໜ້າຊິຫາເອົາເມຍຊື້ໃໝ່ບາດເນາະ. ເອົາ ເປັນຈັ່ງໃດເນາະ ເຈົ້າພາບເຮົາ ທາງດ້ານການສົມບັດສົມມາ ຄືຊິເປັນທີ່ຮຽບຮ້ອຍແລ້ວ ຫຼືຍັງເນາະ? ຖ້າວ່າສຳເລັດຮຽບຮ້ອຍ ກໍຂໍຮຽນເຊີນເນາະ ແກ້ວດອງສອງທ່ານ ສອງກ້ຳສອງຝ່າຍ ຂຶ້ນມາຢູ່ດ້ານໜ້າເວທີ ເພື່ອຊິໄດ້ໃຫ້ເຈົ້າພາບໃຫຍ່ເພິ່ນຂຶ້ນມາອ່ານຄຳໂອວາດເນາະ ແກ່ພີ່ແກ່ນ້ອງ ບັນດາແຂກບັນດາທ່ານທີ່ມີກຽດທຸກໆພາກສ່ວນ ມາຮ່ວມງານໃນມື້ນີ້ ກໍຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເນາະ. ຊື້ຫວຍຫວຽດໃຫ້ຖືກຄູ່ມື້ຄູ່ມື້ເດີພີ່ນ້ອງເດີ ຖືກຄົນລະ 200-300 ລ້ານ ເອົາມາແບ່ງໃຫ້ໂຄສົກແດ່ເນາະ. ໂຄສົກນີ້ກ້ານແຕ່ຫອຍແດງມາຂາຍພີ່ນ້ອງເອີຍ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່ ນອນເຮືອນເປັນປະຈຳເນາະ. ຕະຫຼົກເຮຮາພີ່ນ້ອງເນາະ. ມື້ນີ້ກໍຖືວ່າບັນຍາກາດກໍດີ ບໍ່ຮ້ອນອົບເອົ້າປານໃດ ບາງຄົນຍ້ອຍເຫື່ອເນາະ ກໍບໍ່ເປັນຫຍັງພີ່ນ້ອງເອີຍ. ໄປກ່ຽວເຂົ້າແຮງຮ້ອນກວ່ານີ້ກໍຍັງອົດໄດ້ເນາະ. ມື້ນີ້ມາມ່ວນມາຊື່ນກໍຕ້ອງອົດແຫຼະເນາະ ພີ່ນ້ອງເນາະ. ເອົາ ກະຊັ້ນເນາະ ຂໍຮຽນເຊີນເດີເນາະ ທ່ານວິໄຊເອີຍ ເປັນແນວໃດເນາະ ການສົມບັດສົມມາແກ້ວດອງເຮົາ ແລ້ວລະບໍ່? ຄັນແລ້ວລະກະຂໍຮຽນເຊີນເດີເນາະ ດອງສອງກ້ຳສອງໃບ ຂຶ້ນມາເບິດເນາະ ບໍ່ວ່າຊິເປັນໂດຍກະນ້ອຍ ໂອ້ຍ ກົບກະຍິນເບຍເປັນບາດນີ້ ຂຽດຊິກິນເດີກົບເດີ. ໂອ້ຍ ໂຄສົກກິນເບຍບໍ່ໄດ້ບາດນີ້ ກິນໄດ້ຈັ່ງໃໝ່ ຈັກໜ່ອຍຊິກິນເດີຫຳເດີ ຈັກໜ່ອຍຊິກິນ ເວົ້າຊະກ່ອນ. ເປັນຈັ່ງໃດທ່ານວິໄຊ ນຳມາເດີ ດອງເຮົາ ມາຈາກເມືອງຫີນບູນ ຖ້າວ່າແລ້ວແລ້ວກະນຳພາເພິ່ນມາເນາະ. ຈັ່ງໃດກໍຊິໄດ້ເຂົ້າສູ່ລະວົງສາມັກຄີ ຕ້ອນຮັບບັນດາແຂກບັນດາທ່ານພີ່ນ້ອງ ມາຈາກໃກ້ຈາກໄກ ພິເສດພິເສດພີ່ນ້ອງນາວາງທົ່ງເດີ ທາງດ້ານສະຫະພັນມາແລ້ວບໍ່ ແຕ່ລົງຫຍ້ານານະ ຄັນມາແລ້ວກໍທາແປ້ງ ມາທັງພີ້ເດີ ທາງເຈົ້າພາບ ມາພີ້ ມາພາພີ່ພານ້ອງເຮົາມ່ວນຊື່ນເນາະ ມາອຸ່ນໄປອີກສາກ່ອນຈັກສອງສາມຜົນງານ. ຖ່າຍເອົາມືຄີບອດຫຼໍ່ໆນີ້ ກັບນັກຮ້ອງງາມໆ. ຮ້ອງເພງໂຊຢູ່ທຸກຄົນ ຍັງບໍ່ທັນໄດ້ຮອດ ຍັງບໍ່ທັນໄດ້ຮອດຮອບເຈົ້າພາບ. ມາ ມີນີ້ ມີຜູ້ບ່າວມາທາງຫຼັງ ມາ ນັ່ງ ນັ່ງ ບໍ່ໄດ້ໄປນາບໍ? ຮະ? ຢ່າໄປແລ້ວ ແລ້ວແຫຼະ. ໂອ້ ຄິດຮອດເຮືອນຫຼືມານອນເຮືອນ? ໂອ້ ໂອເຄ ໂອເຄ ຄິດຮອດພໍ່ແຮງ ເພິ່ນວ່ານະ ເພິ່ນບໍ່ໄດ້ລົງໜອງປາດຸກແລ້ວ. ຄິດຮອດເຮືອນ ຄິດຮອດພໍ່ ເພິ່ນວ່ານະ. ໂອ້ ມື້ນີ້ມາຊ່ອຍງານດອງເຂົາເຈົ້າແມ່ນບໍ່? ບ່າວກົບ ທຸກຄົນ ບ່າວກົບເພິ່ນມາຫານ້ອງມິງ ນ້ອງໝຽວ. ໝຽວ ຜູ້ບ່າວມາຫານີ້. ສາວໝຽວງາມບໍ່ມື້ນີ້? ເລືອກ ເລືອກເຈົ້າແລ້ວເພິ່ນວ່າໝຽວ. ບ່າວກົບເພິ່ນມາທັກທາຍທຸກຄົນ. ເອົາ ມິງ ຕຳຈອກໃຫ້ເພິ່ນແດ່. ບຸມມາປັບໂລດເຈົ້າພາບເຮົາ. ອັນນີ້ຝ່າຍຍິງເດ້ນີ້ເດ້ ຝ່າຍຊາຍເພິ່ນນີ້ ໃນໃສເຈົ້າພາບຝ່າຍຊາຍເຮົາ ເຊີນເດີເນາະ. ປາດໂທ້ ມີແຕ່ຜູ້ຈົບຜູ້ງາມບາດນີ້. ເຈົ້າພາບຝ່າຍຊາຍກໍມີແຕ່ຜູ້ຫຼໍ່ໆ ມີແຕ່ຜູ້ງາມໆ ຝ່າຍຍິງຄືກັນ. ບຸນຫຼາຍສາຍຍາວແຫຼະ ເຂົາເຈົ້າຈັ່ງໄດ້ມາຮ່ວມກັນໃນມື້ນີ້ເນາະ. ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ. ເອົາ ຮີບມາ ຫຍັບກັນມາທາງນີ້ເນາະ ໃຫ້ສຸດໆເດີ. ຖ່າຍຮູບນີ້ເດີພີ່ນ້ອງເດີເນາະ ຖ່າຍຮູບຢ່າລືມ ເປັນທີ່ລະລຶກໄວ້ເນາະ ງານແຕ່ງໜ້າລູກຊາຍລູກສາວເນາະ ຢ່າລືມແທ້ໆ. ທ່ານສົມປອງ ເຈົ້າມາທາງນີ້ບໍ່? ຢູ່ທາງນີ້ກໍໄດ້ ໂດຍຂະນ້ອຍ ຈັບມືໂຄສົກບາດນີ້. ຄັນຊັ້ນ ປັດຈຸບັນນີ້ກໍຖືວ່າເຈົ້າພາບສອງກ້ຳສອງຝ່າຍກໍຖືວ່າມາຢືນເປັນກຽດເປັນທີ່ຮຽບຮ້ອຍເນາະ. ຄັນຊັ້ນໂອກາດຕໍ່ໄປ ຂໍຮຽນເຊີນທ່ານ ບຸນທາ ລັດຖາວອນເນາະ ການນຳຂັ້ນເມືອງ ຂຶ້ນມາກ່າວຄຳໂອວາດແກ່ພີ່ແກ່ນ້ອງ ບັນດາແຂກບັນດາທ່ານທີ່ມີກຽດທີ່ມາຮ່ວມງານໃນມື້ນີ້ເນາະ. ເອົາ ຂໍຮຽນເຊີນເນາະ ທ່ານບຸນທາເດີເນາະ ຮີບມາ ຮີບມາ ແລ້ວກໍຊິໃຫ້ລຳວົງພ້ອມເດ້ນີ້ເນາະ ເຈົ້າພາບເຮົາ ຝ່າຍຍິງຝ່າຍຊາຍ ເອົາລຳວົງກ່ຽວກັນສາກ່ອນ ຈັກສອງຜົນງານເພງ ຫຼັງຈາກແລ້ວພິທີນີ້ເນາະ. ຍຳສະຫຼັດມານຳຫຼັງ ອາຫານຫຼາຍໆ ອາຫານເຕັມໂຕະ ເຫຼືອໂຕະ ແມ່ນ ກິນຈົນບໍ່ເບິດເນາະ. ກ່ອນອື່ນຂໍຮຽນບັນດາທ່ານແຂກທີ່ມີກຽດທັງຫຼາຍ ທ່ານຍິງທ່ານຊາຍທີ່ເຄົາລົບນັບຖືຮັກແພງທັງຫຼາຍເນາະ. ຮຽນເຈົ້າໂຄດລຸງຕາ ພະເຂົາທັງສອງກ້ຳສອງຝ່າຍ, ຮຽນອຳນາດການປົກຄອງ, ການຈັດຕັ້ງທຸກພາກສ່ວນ. ເນື່ອງໃນໂອກາດງານວິວາມະຫາມົງຄຸນຄູ່ບ່າວສາວ ລະຫວ່າງທ້າວ ພົງສະກອນ ແສງວິໄຊ ແລະ ນາງ ສະວີວັນ ລັດຖະຈັກ ເຊິ່ງໄດ້ຈັດຂຶ້ນໃນມື້ນີ້ເນາະ, ຂ້າພະເຈົ້າຂໍຕາງໜ້າໃຫ້ແກ່ເຈົ້າພາບທັງສອງກ້ຳສອງຝ່າຍ ທີ່ຂຶ້ນໄດ້ມາກ່າວຕໍ່ພິທີວິວາມະຫາມົງຄຸນໃນມື້ນີ້ເນາະ. ສຳລັບພິທີທາງຮີດຄອງປະເພນີນັ້ນກໍແມ່ນໄດ້ສຳເລັດລົງຢ່າງຈົບງາມເນາະ, ໄດ້ສົມມາສົມມາ ໄດ້ຜູກຂໍ້ຕໍ່ແຂນເຈົ້າໂຄດລຸງຕາ ໄດ້ເຮັດຖືກຕ້ອງສົມບູນແບບແລ້ວເນາະ. ຊັ້ນ ແກ້ວດອງສອງຊັ້ນ ເພິ່ນວ່າ ທັງສອງກໍໄດ້ເປັນ ເຈົ້າພາບທັງສອງຝ່າຍ ຄູ່ຜົວເມຍທີ່ຖືກຕ້ອງຕາມຮີດຄອງປະເພນີ ຕາມລະບຽບກົດໝາຍຫັ້ນແຫຼະເນາະ. ດອງທັງສອງຝ່າຍເພິ່ນຊິຟ້ອນລຳວົງກັນ ເປີດລຳວົງສາມັກຄີ ບັນເລີ. ທາງເຈົ້າບ່າວແລ້ວກໍເຈົ້າສາວເດີ ຟ້ອນກັນ. ເມື່ອທ່ານທັງສອງໝາຍປອງເປັນຄູ່ກັນແລ້ວ ໄດ້ເປັນຜົວເມຍແກ້ວແນ່ແລ້ວ ກໍພົບສຸກສັນ ຫວັງຄູ່ຊີວິດ ຈິດໃຈໄວ້ອົກດຽວກັນ ຕ່າງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ. ຂໍໃຫ້ຍາດມິດຕ່າງເຄີຍຕໍ່ເຕີມເສີມສ້າງ ຊ່ວຍເປັນພະລາທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົງສົມຮັກສົມດັ່ງວາ ພີ່ນ້ອງເພື່ອນຝູງທົ່ວໜ້າ ຕ່າງເຂົ້າມາໃຫ້ອວຍພອນໃສ. ຈົ່ງຂອງຮັກໄທຍືນຍາວໝັ້ນ ຢ່າແນບອັນສະຫວັນແກ່ເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງເນີນນອງຫຼັ່ງໄຫຼ ຫວັງເກີດມີລູກຍິງຊາຍ ໃຫ້ເລີດດ້ວຍປາຕິຫານ. ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວແນ່ແລ້ວ ພົບຄວາມສຸກສັນ ແມ່ນຍາມພຳພາ ຈິດໃຈອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນຜົວດຽວເມຍດຽວ. ຂໍໃຫ້ທັງເຈົ້າບ່າວເຈົ້າສາວ ຮັກກັນຈົນເຖົ້າຈົນແກ່ ຜົວດຽວເມຍດຽວ ມີລູກເຕັມບ້ານຫຼານເຕັມເມືອງ ໃຫ້ສົມກັບທີ່ວ່າເຖົ້າແກ່ລຸງຕາເພິ່ນໄດ້ຊື່ແຊຊົງ. ຮັບຄຸນ ຮັບຄຸນ ອີກແລ້ວເຈົ້າ. ທຸກຄົນ ຮອບນີ້ເປັນຮອບພິເສດ ພິເສດ ໃຫ້ເຈົ້າບ່າວເຈົ້າສາວຮອດດຽວເລີຍເນາະ ບໍ່ໃຫ້ເຂົ້າ. ເອົາ ຈະເອົາດົນຕີເຮົາບັດນີ້ ເອົາ ຊິໄດ້ເອົາເພງສົມລົດສົມຮັກຄືເກົ່າ ເພາະວ່າທັງເຈົ້າບ່າວເຈົ້າສາວເພິ່ນມາຟ້ອນ. ເອົາ ເອົາຟ້ອນແບບງາມໆເດີ ທັງເຈົ້າບ່າວເຈົ້າສາວ. ໂອ້ຍ ງາມເລີຍເນາະ. ເມື່ອທ່ານທັງສອງໝາຍປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວແນ່ ຄ້ຳຄູນ ຄ້ຳຄູນ ຢູ່ດີມີແຮງ. ເຈົ້າ ຂອບໃຈ ຂອບໃຈເດີ ຂອບໃຈທັງຄູ່ສົມລົດໃໝ່ເນາະ ສົມບູນແບບບາດນີ້ ໄດ້ຟ້ອນນຳເຖົ້າແກ່ທັງສອງຝ່າຍພ້ອມ ແລ້ວກໍທັງຟ້ອນຄູ່ເຈົ້າບ່າວເຈົ້າສາວພ້ອມ ແນ່ ໂອ້ ຖືວ່າສຸດຍອດຫຼາຍ. ເຈົ້າ ດຽວເພິ່ນເອົາມາໄລນ້ຳໃຈໃຫ້ກ່ອນ. ໂອ້ ຂອບໃຈເດີເຈົ້າສາວເດີ. ເຈົ້າ ຂອບໃຈ ຂອບໃຈເດີ. ໃຫ້ໄດ້ລູກຊາຍລູກສາວງາມໆ ຫຼໍ່ໆ ຄືດັ່ງເຈົ້າຫັ້ນແຫຼະເນາະ. ເອົາ ເອົາ ເຈົ້າ ເອົາ ກໍຖືວ່າຜ່ານໄປເນາະ. ໂອ້ ອ້າຍວິນເນີກໍມາ ດອງ ລະຫວ່າງບ່າວສາວ ມາດອງກັບບ່າວໝຽວ ຄູ່ສົມລົດໃໝ່. ປາດ ຄົນກໍງາມ ຟ້ອນກໍງາມ ຂະໜາດເລີຍເນາະ. ໂອ້ ຂໍໃຫ້ເປັນຜົວດຽວເມຍດຽວເດີ ທ້າວເອີຍ ນາງເອີຍ ເນາະ. ເປັນຜົວແກ້ວເມຍທິບ ຜົວຍິບເມຍແຊວ. ຂໍໃຫ້ຈະເລີນ ຈະເລີນເນາະ. ຮັກກັນແພງກັນເດີ ຢ່າຮ້າຍກັນເດີ. ໂອ້ ເຈົ້າບ່າວເຈົ້າສາວນີ້ຫວານຂະໜາດເນາະ ເພິ່ນເອົາຄູ່ຮ້ອງໂລດໃດ໋. ເປັນແມ່ນາຍບ້ານ ຈອມຂວັນ ຈົ່ງເຂົ້າໃຈ ນ້ອງຈົ່ງເຮັດໃຈໃຫຍ່ ໃຈກວ້າງຄືແມ່ ກໍຈະຈຳແນ່ ໃຈແຍ່ ເອົາເຮີ້ຍ ໂຍມ ຢ່າໄປໃຈນ້ອຍວ່າຜົວລອຍເປັນແນວບໍ່ດີ ຫານໃຫຍ່ຫານນ້ອຍບໍ່ເຄີຍມີ ຜົວທຳໜ້າທີ່ບໍ່ເຄີຍນ້ອຍໃຈ. ມາ ຮອບລຳວົງ ຮອບເພງໂຊແລ້ວ ແລ້ວມາຈວດກັນບາດນີ້. ແອວອ່ອນໆ ມາບາດນີ້. ດັ່ງຮັກຂອງຄົນງາມ ເລື່ອງສາວແລ ໂອ້ ສາວແລບ້ານນາ ຕາວ່າໄດ້ພົບນ້ອງຄືນນັ້ນ ສຸກສຳລານ ກໍໄດ້ງາມທາງຟ້າ ສາມັກຄີ. ມັນເປັນຂອງເປັນສີ ອ້າຍກໍຝາກກັນນ້ອງ ຝາກໃຫ້ດີ ໂປດສົງສານຫຼາຍ. ເອົາ ແອວ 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 ມານ້ອງ ຫວັງປະຄອງຄວາມຮັກໃຫ້ສົດໃສ ຢ້ານແຕ່ນ້ອງຄົນດີບໍ່ເຫັນໃຈ ເລືອກຕີວ່າອ້າຍຍາກຈົນ ຄົນບໍ່ມີ. ອ້າຍຈະຫາເງິນທອງມາຂໍແຕ່ງ ຖ້າດອງແພງອ້າຍພ້ອມຈະໄປຂໍ ຂໍໃຫ້ນ້ອງຄົນນີ້ຕັ້ງຕາລໍ ນ້ອງຈົ່ງລໍວັນໜ້າໄວ້ວາ. ແອວ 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 ແອວແລ້ວແມ່ພຽວ. ກ່ອນເຊົ້າແລກຕ້ອງແອວດີໆ ທັງທ່ານສົມປອງ. ສຸຂະພາບ. ຈັນມາໂທຄົນງາມ ຊື່ສາວແລ ໂອ້ ສາວແລບ້ານນາ ຖ້າວ່າໄດ້ພົບນ້ອງຄືນນັ້ນ ສຸກສຳລານ ຄົງໄດ້ງານຜ້າປ່າສາມັກຄີ. ເຮັດເຈົ້າບ່າວເຈົ້າສາວ ໂອ້ ສາວແລບ້ານນາ ເຈົ້າສວຍເດັ່ນ ລອງແອວເບິ່ງກັນ ມ່ວນເພງ ຂອງເປັນສີ ອ້າຍກໍຝາກນຳນ້ອງ ຝາກໃຫ້ດີ ໂລກສົງສານລານີ ແລະໃຈ. ອ້າຍນີ້ຈາກບ້ານນາ ມາຫານ້ອງ ຫວັງປະຄອງຄວາມຮັກໃຫ້ສົດໃສ ຢ້ານແຕ່ນ້ອງຄົນດີບໍ່ເຫັນໃຈ ເລືອກຕີວ່າອ້າຍຍາກຈົນ ຄົນບໍ່ມີ. ອ້າຍຈະ ບາດນີ້ ເຈົ້າອ້າຍເຈົ້ານ້ອງເພິ່ນກໍມາ ນີ້ລຸງປ້າເອົາອາມາຄົບມື້ນີ້ ໂອ້ ນີ້ເຈົ້າພາບໃຫຍ່ທ່ານສຸບັນເພິ່ນກໍນຳໜ້າພາທາງດອງເພິ່ນມາມ່ວນມາຊື່ນ. ເອົາຍາວບາດນີ້ດົນຕີເຮົາສອງຜົນງານເພງເນາະ. ໂອ້ ແມ່ນອີ່ຫຼີ ແມ່ນອີ່ຫຼີ ແມ່ນອີ່ຫຼີທຸກຄົນ. າະ ເວົ້າຫຍອກກັນເດີພີ່ນ້ອງເດີເນາະ ບາງສິ່ງບາງອັນມັນມານຳເຮົາບໍ່ຕາຍກ່ອນກໍມີເດ້ ກະຢ່າ ຄະແນນເຈົ້າຂອງມັນຈະຕາຍເນາະພີ່ນ້ອງເນາະ. ໃຫ້ມີແຕ່ຄວາມສຸກ ຄວາມຈະເລີນ ທຳມາຄ້າຂາຍ ຢ່າຄິດຕົວທີບໃດໂຄສົກເວົ້າເນາະ ພີ່ນ້ອງເອີຍ ມານຳກັນວ່າຊັ້ນ ຄືຕາຍກ່ອນຈັກແລ້ວເນາະ ໃຜຊິຮູ້ ເວົ້າໄປຊື່ໆ ເຈົ້າ. ໂອເຄ ເອົາ ຊັ້ນເນາະ ລວມສາມັກຄີ ເພື່ອສ້າງບັນຍາກາດຄວາມມ່ວນຄວາມຊື່ນແກ່ພີ່ແກ່ນ້ອງ ບັນດາແຂກບັນດາທ່ານ ທີ່ມີກຽດທຸກໆພາກສ່ວນມາຮ່ວມງານໃນມື້ນີ້.